ນ້ຳງື່ມ ນີ້ນ້ຳງື່ມ ນ້ຳງື່ມເມືອງໄຊທານີ ນ້ຳງື່ມເດີນີ້ເດີ ອ້າຍ ນ້ຳງື່ມເມືອງໄຊທານີ. ໃນຂະນະນີ້ເຮົາກໍຂ້າມຂົວນ້ຳງື່ມແລ້ວທ່ານຜູ້ຊົມ. ອັນນີ້ຄືມຸ່ງສູ່ນະຄອນຫຼວງວຽງຈັນໄດ໋ ໃນຂະນະນີ້. ບັນຍາກາດນີ້ກໍດີດີທ່ານຜູ້ຊົມ, ຫຼຽວໄປທາງໃດກໍ ໂອ້ ບັນຍາກາດນີ້ສົດຊື່ນດີ. ບັນຍາກາດຢູ່ເມືອງໄຊທານີ ນະຄອນຫຼວງວຽງຈັນເດ້ນີ້. ເບິ່ງເອົານະ ເຮືອນຊານບ້ານແປ້ນຂອງປະຊາຊົນກະຈະເລີນນະ ເວົ້າງ່າຍວ່າ ເມືອງໄຊທານີນີ້ຈະເລີນເດີ. ເບິ່ງນີ້ ເສດຖະກິດກະດີເດ້ທ່ານຜູ້ຊົມ, ເຮືອນຊານບ້ານແປ້ນກະໃຫຍ່. ບັນຍາກາດໄປມານີ້ກະ ໂອ້ ເພາະວ່າມັນເທດສະບານ ນະຄອນຫຼວງແລ້ວຫັ້ນນະ, ໄປໃສມາໃສກະສະດວກສະບາຍເດ້ທ່ານຜູ້ຊົມ. ອັນນີ້ຄືບັນຍາກາດແຄມຂ້າງທາງຂອງເມືອງໄຊທານີທ່ານຜູ້ຊົມ. ໃຫ້ທ່ານຜູ້ຊົມເບິ່ງນຳກັນ ຕິດຕາມນຳກັນເດີ ວ່າບັນຍາກາດແຕ່ລະບ່ອນແຕ່ລະຈຸດຂອງເມືອງໄຊທານີຫັ້ນເປັນແນວໃດ. ກໍໃຫ້ຮັບຊົມນຳກັນທ່ານຜູ້ຊົມ, ໃຫ້ເບິ່ງໃຫ້ເຫັນນຳກັນນີ້ແຫຼະ. ນີ້ບັນຍາກາດແຄມຂ້າງທາງ. ບັນຍາກາດ ດອກໄມ້ດອກຕອກກໍຫຼາຍເດ້. ນີ້ເຮົາຊິຖ່າຍໃຫ້ເບິ່ງເລີຍ ສຸດສາຍທາງແບບລຽວໆເລີຍນະທ່ານຜູ້ຊົມ, ຖ່າຍແບບບໍ່ໄດ້ຕັດຕໍ່ເລີຍ. ເຮົາຊິເອົາລົງໃຫ້ເບິ່ງໂລດ ວ່າບັນຍາກາດສົດໆນີ້ມັນເປັນແນວໃດນີ້ ແຄມຂ້າງທາງ. ເບິ່ງນຳກັນທ່ານຜູ້ຊົມ, ຖ້າວ່າຜູ້ໃດເຄີຍເຫັນ ເຄີຍມາເມືອງໄຊທານີກະເຫັນບໍ່ ແບບເຂົາກ່າວຂານກັນວ່າເມືອງໄຊທານີນີ້ເປັນນຳເບີໜຶ່ງໝົດໃດ໋. ບໍ່ວ່າອັນນັ້ນແຫຼະ ບໍ່ວ່າດ້ານໃດດ້ານໜຶ່ງກະເປັນເບີໜຶ່ງທັງນັ້ນ. ເມືອງໄຊທານີເພິ່ນເວົ້າ ເພິ່ນກ່າວຂານໄວ້. ເຫັນບໍ່ ຄວາມສວຍສົດງົດງາມຂອງເມືອງໄຊທານີນີ້. ສາຍທາງອັນນີ້ກະມີຫຼາຍຢ່າງ ໂຮງໝໍໂຮງຫຍັງກະທັນສະໄໝທ່ານຜູ້ຊົມ, ອາຄານບ້ານແປ້ນ ໂຮງຈັກໂຮງງານກະຫຼາຍເດ້ ເມືອງໄຊທານີນີ້. ເປັນເມືອງໃຫຍ່ເມືອງໜຶ່ງເດ້ທ່ານຜູ້ຊົມ ເມືອງໄຊທານີ. ນີ້ບັນຍາກາດນີ້ກະ ໂອ້ ບັນຍາກາດກະຂຽວ ຍາມນີ້ລະຂຽວ ເພາະວ່າຝົນກະເລີ່ມຕົກແລ້ວເດ້ເນາະ. ກະເລີຍເຮັດໃຫ້ບັນຍາກາດນີ້ກະສົດຊື່ນທ່ານຜູ້ຊົມ, ໄປມາກະສະດວກສະບາຍ ບັນຍາກາດກະດີຍາມນີ້ ບໍ່ຮ້ອນເກີນໄປ ແລະກະບໍ່ອ້າວເກີນໄປ ເຮັດໃຫ້ເຮົານີ້ສັນຈອນໄປມານີ້ສະດວກສະບາຍ. ບັນຍາກາດແບບນີ້ນີ້ ໂອ້ຍ ເປັນຕາທ່ຽວ ເປັນຕາຊົມ ເປັນຕາໄປຫຼາຍບ່ອນຫຼາຍທີ່ໄດ້ທ່ານຜູ້ຊົມ. ອັນນີ້ເຫັນບໍ່ ເຮືອນຊານບ້ານແປ້ນຂອງປະຊາຊົນ ຮ້ານຄ້າຮ້ານຂາຍນີ້ສຸດທາງເລີຍ ເມືອງໄຊທານີນີ້. ອາຊີບຄ້າຂາຍເດ້ສ່ວນຫຼາຍນີ້. ນີ້ເຫັນບໍ່ ຮ້ານຄ້າຮ້ານຂາຍຫຼາຍ ຮ້ານຄ້າຮ້ານຂາຍກະສາຍທາງນີ້. ເມືອງໄຊທານີນີ້ກະ ຕໍ່ໄປນີ້ຊິຮອດບ້ານພ້າວເດ້ທ່ານຜູ້ຊົມ. ບ້ານພ້າວກະເປັນທີ່ລືຊາເດ້ ບ້ານພ້າວກະ ເຂົາວ່າເຂົ້າຈີ່ໃຫຍ່ແຊບໆ ເຂົາວ່າເຂົ້າຈີ່ແຖວບ້ານພ້າວຫັ້ນນະ ເຂົາເວົ້າ. ພໍ່ແມ່ຄູບາອາຈານກະຫຼາຍແຖວບ້ານພ້າວນີ້ ທີ່ເຄີຍເຫັນມານີ້ ບ້ານພ້າວນີ້ ພໍ່ແມ່ຄູບາອາຈານ ພະສ້າງພະສານີ້ຫຼາຍເດ້. ຕອນນັ້ນກະໄປພົບໄປພໍ້ຢູ່ນັ້ນກະຫຼາຍອົງ ເພາະມັນເປັນຮອຍຕໍ່ລະຫວ່າງອັນນີ້ນະ ລະຫວ່າງບໍລິຄຳໄຊ ເມືອງໄຊທານີນີ້. ແຖວບ້ານພອກບ້ານພ້າວນີ້ກະມີລູກສິດລູກຫາຂອງພໍ່ທ່ານໃຫຍ່ເພົ້າເນາະ ແຕ່ເກົ່າ ພໍ່ທ່ານໃຫຍ່ເພົ້າ ວັດພະບາດໂພນສັນ. ລູກສິດລູກຫາກະຕົກທອດມາເຖິງປັດຈຸບັນນີ້ກະຫຼາຍຄູບາອາຈານນະ ສາຍຫຼວງພໍ່ເພົ້າ ວັດພະບາດໂພນສັນ ທ່ານຜູ້ຊົມ ຢູ່ເມືອງນີ້ລະ ຢູ່ເມືອງໄຊທານີນີ້ຫຼາຍ ແລ້ວກະຢູ່ບ້ານພ້າວກະມີໄດ໋ ພໍ່ແມ່ຄູບາອາຈານ ສາຍພະບາດໂພນສັນ ແຂວງບໍລິຄຳໄຊນີ້ ຈົນມາຮອດພີ້ລະ ຮອດນະຄອນຫຼວງວຽງຈັນເຮົານີ້. ຜ່ານມາກະຫຼາຍພາລາປີ ແຕ່ກະລູກສິດລູກຫາກະສືບສານປະນິຖານຂອງພໍ່ແມ່ຄູບາອາຈານເພິ່ນໄດ້ປະພຶດປະຕິບັດມານະ. ນີ້ທົ່ງໄຮ່ທົ່ງນາກະງາມໆ ທ່ານຜູ້ຊົມນີ້ ນີ້ ແບບທົ່ງນາກະແບບສະເໝີກັນໄປເລີຍນະທ່ານຜູ້ຊົມ ມັນຊິບໍ່ຫຼຸບບໍ່ໂນນ ທົ່ງໄຮ່ທົ່ງນາກະ ເຮົາຫຼຽວເບິ່ງ ໂອ້ ນີ້ ເຫັນງາມອີ່ຫຼີເດ້ ທົ່ງໄຮ່ທົ່ງນາມັນ ແຕ່ມັນເປັນຄືເດີ່ນເລີຍນະ. ບັນຍາກາດກໍດີໆ ທ່ານຜູ້ຊົມ. ຫຍ້າກໍເລີ່ມຂຽວ ເຫັນບໍ່? ຫຍ້າກະປົ່ງແລ້ວ ນີ້ ຫຍ້າກະປົ່ງແລ້ວເດ້. ໂອ້ ປ້ຳນ້ຳໝອກນ້ຳມັນກໍມີ ຮ້ານຄ້າຂາຍ ເຮືອນປະຊາຊົນ. ນີ້ສາຍທາງນີ້ ດອກຄູນ. ໂອ້ ນີ້ທ່ານຜູ້ຊົມ ດອກຈຳປາ ດອກຄູນກໍຍັງບໍ່ຫຼົ່ນໝົດເດ້ທ່ານຜູ້ຊົມ. ປົກກະຕິມັນຫຼົ່ນໝົດແລ້ວຍາມນີ້ເນາະ ແຕ່ເມື່ອກ່ອນຫັ້ນນະ. ແຕ່ນີ້ດອກອິນທີກໍມີ ດອກຫຍັງ ເຮືອນພໍ່ແມ່ປະຊາຊົນໃນສາຍທາງນີ້ ຜ່ານມານີ້ເຮົາເຫັນຫຼາຍຢ່າງເດ້. ດອກໄມ້ກໍຍັງບໍ່ຫຼົ່ນ ປົກກະຕິ ໂອ້ ວິດສົງການລະຫຼົ່ນໝົດໂລດແຫຼະ. ແຕ່ອັນນີ້ບໍ່ ຍັງງາມຢູ່ ຍັງເຫຼືອງອາລ່າມຢູ່. ນີ້ດອກຄູນ ດອກອິນທີ ດອກຄູນກໍເຫຼືອງອາລ່າມ ແດງປະສົມກັນ ໂອ້ ງາມ. ນີ້ດອກຄູນ ດອກຄູນກໍຍັງ ດອກຫຍັງກໍຍັງ ໝາກມ່ວງກໍຫຼາຍທ່ານຜູ້ຊົມ. ປີນີ້ດົກເນາະໝາກມ່ວງທ່ານຜູ້ຊົມ. ບໍ່ວ່າຢູ່ແຂວງໃດເດ້ ໝາກມ່ວງປີນີ້ດົກ ດົກ. ເບິ່ງ ໝາກໄມ້ນີ້ກໍຫຼາຍປີນີ້ນີ້ ຕົ້ນດອກອິນທີ ຕົ້ນດອກຫຍັງ ນີ້ເຮືອນປະຊາຊົນ ດອກຈຳປາກໍມີ ນີ້ດອກອິນທີ. ງາມ ງາມທ່ານຜູ້ຊົມ ສາຍທາງນີ້ງາມ. ຖ່າຍໃຫ້ທ່ານຜູ້ຊົມເບິ່ງເລີຍສາຍທາງ. ອັນນີ້ກໍກ້າວສູ່ນະຄອນຫຼວງທ່ານຜູ້ຊົມ ມັນກໍແຮ່ງສວຍສົດງົດງາມແຫຼະເນາະ ເພາະວ່າເຮືອນຂອງປະຊາຊົນຢູ່ໃນເມືອງນະ ເຂົາຊິປະດັບປະດາຕໍ່ໜ້າເຮືອນເຂົາເດ້. ອັນນີ້ກໍນີ້ມີຮ້ານຄ້າຮ້ານຂາຍທ່ານຜູ້ຊົມ ສາຍທາງນີ້. ໂອ້ ບັນຍາກາດກໍດີນີ້ ຕົ້ນໝາກມ່ວງກໍຫຼາຍເດ້ ເຂົາປູກນະ ຕົ້ນໝາກມ່ວງເຕ້ຍໆ ເຂົາວ່າ ຕົ້ນໝາກມ່ວງຕອນກິ່ງຫວາ ຕອນຫງ່າຕອນຫຍັງນະ. ນີ້ຕົ້ນຕະກົບກໍມີ ຫຼາຍໆ ງາມ ບັນຍາກາດມື້ນີ້ງາມ. ສາຍທາງນີ້ ເບິ່ງເຮືອນປະຊາຊົນນຳທ່ານຜູ້ຊົມ ເບິ່ງໄປເຫັນເຮືອນປະຊາຊົນ. ນີ້ວັດ ໂອ້ ກວ້າງວັດນີ້ ມີແຕ່ຮູບຫົງເລີຍກຳແພງ ກຳແພງມີແຕ່ຫົງທ່ານຜູ້ຊົມ. ຈັກວັດຫຍັງນີ້ ບໍ່ຮູ້ຈັກຊື່. ນີ້ບັນຍາກາດກະອ້ອມໆ ເຫັນຫຼາຍຢ່າງນະທ່ານຜູ້ຊົມ. ແນມເບິ່ງ ແນມເບິ່ງທາງໜ້າ ໜ້າປ່ອງອຽມຂອງລົດ ຫຼືວ່າປະຕູປ່ອງອຽມຂອງລົດນີ້ ໂອ້ ເບິ່ງຫຼາຍ ເຫັນຫຼາຍສິ່ງຫຼາຍຢ່າງ. ຖ້າຜູ້ໃດນອນນີ້ບໍ່ເຫັນຫຍັງແຫຼະ ແຕ່ເຮົານີ້ ເຮົາເບິ່ງນີ້ເນາະ ເຮົາຈະມັກເບິ່ງໃນຂ້າງປະຕູນີ້ເນາະທ່ານຜູ້ຊົມ. ຈະມັກເບິ່ງມັກຫຍັງ ໄປຫຼາຍທີ່ຫຼາຍບ່ອນ ເຮົາຕ້ອງເບິ່ງໃຫ້ມັນເຫັນທ່ານຜູ້ຊົມ. ຄັນນອນຫຼັບຈົນນັ້ນນະ ໂອ້ຍ ບໍ່ເຫັນຫຍັງໃດ. ຂີ່ລົດເຮົາຕ້ອງເບິ່ງນະ ຂີ່ລົດ ສະຖານທີ່ຕ່າງໆໃຫ້ເຫັນ. ນີ້ ອັນນີ້ກໍເປັນສວນນະ ສວນມີນ້ຳມີໃນນີ້ ຝົນຕົກແລ້ວ. ນີ້ເຮືອນປະຊາຊົນ ສາຍທາງທ່ານຜູ້ຊົມ ມີຫຼາຍຢ່າງນີ້ໃຫ້ເຮົາໄດ້ເບິ່ງໄດ້ຊົມ. ສຸດສາຍທາງນີ້ແຫຼະ ເລາະໄປເລື້ອຍໆ ເບິ່ງໄປເລື້ອຍໆ ທ່ານຜູ້ຊົມ ໃຫ້ມັນຮູ້ໃຫ້ມັນເຫັນເດ້. ນີ້ດອກຄູນ ໂອ້ ນີ້ ອັນນີ້ກໍໂຮງຮຽນຕິ ໂຮງຮຽນ ຮ້ານຄ້າຮ້ານຂາຍ. ເບິ່ງສາຍທາງນີ້ ໂອ້ ຄັກທ່ານຜູ້ຊົມ. ເບິ່ງຕາມສາຍທາງມີຫຍັງແດ່ນີ້ ໂຕດອກໄມ້ນີ້ກໍຍັງບໍ່ຫຼົ່ນເນາະ. ປົກກະຕິມັນເດືອນ 6 ລາວມັນຫຼົ່ນໝົດແລ້ວ ອັນນີ້ຍັງບໍ່ຫຼົ່ນ. ນີ້ບັນຍາກາດ ເຮືອນກະຍ້າຍໄປຕາມສາຍທາງນີ້ລະທ່ານຜູ້ຊົມ. ເຮືອນຊານບ້ານແປ້ນຂອງປະຊາຊົນນີ້ຍ້າຍໄປຕາມສາຍທາງ. ນີ້ ອັນນີ້ກໍທົ່ງນາເດ້ທ່ານຜູ້ຊົມ ທົ່ງໄຮ່ທົ່ງນາເຂົາ ເຂົາໄຖແລ້ວທ່ານຜູ້ຊົມ. ນີ້ກໍເຮືອນ ຮ້ານຄ້າຮ້ານຂາຍ. ບັນຍາກາດນີ້ ບັນຍາກາດນີ້ ປ້າ ທົ່ງໄຮ່ທົ່ງນາ ເບິ່ງແລ້ວຄິດຮອດ ຄິດຮອດຕອນຄາວຍັງນ້ອຍ ຍາມແບບນີ້ ໂອ້ຍ ເລາະແລ້ວ ເລາະໄຮ່ເລາະນາແລ້ວ. ບັນຍາກາດ ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ ສາຍທາງເມືອງໄຊທານີເດີທ່ານຜູ້ຊົມ ຢ້ຳຕະຫຼອດ ເມືອງໄຊທານີ ນະຄອນຫຼວງວຽງຈັນ ໃຫ້ທ່ານຜູ້ຊົມເບິ່ງນຳກັນ. ຢ້ານວ່ານີ້ເຮືອນກໍທົ່ງໄຮ່ທົ່ງນາກໍພຽງເດ້ ແບບເຂົາກຣີດໄປເລີຍນີ້. ເບິ່ງໆ ທ່ານຜູ້ຊົມນີ້ ງາມໆ ທົ່ງໄຮ່ທົ່ງນານີ້ ນີ້ວັດວາອາຮາມ ທົ່ງໄຮ່ທົ່ງນາ ແລະ ເຮືອນຊານບ້ານແປ້ນຂອງປະຊາຊົນນີ້ກໍຍ້າຍໄປຕາມທາງນີ້ ໃຫ້ທ່ານຜູ້ຊົມເບິ່ງເລີຍ ເບິ່ງເອົາທ່ານຜູ້ຊົມ. ເຖິງຈະບໍ່ໄດ້ໄປ ແຕ່ເຮົາໄດ້ເບິ່ງໃນນີ້ກະຈົບຄລິບນີ້ກະຮູ້ແລ້ວນີ້. ອັນນີ້ເມືອງໄຊທານີ ຮອຍຕໍ່ລະຫວ່າງບໍລິຄຳໄຊ ທ່ານຜູ້ຊົມ. ອັນນີ້ກະກຳແພງ ກຳແພງກວ້າງໆ. ໂອ້ ຮ້ານຄ້າຮ້ານຂາຍ ມັນກະຊິປະມານນີ້ເນາະ ສາຍທາງນີ້ກະ ເບິ່ງໆ ຕາມເບິ່ງໆໄວ້. ຕອນແລ້ວເຮົາຄິດຮອດ ເຮົາກັບມາເບິ່ງກະໄດ້. ນີ້ ເຮົາ ບາງຄົນກະນີ້ ຕົ້ນຄູນ ໂອ້ ນີ້ ຖ້າເຮົາບໍ່ໄດ້ໄປ ເຮົາກະເບິ່ງໃນຄລິບນີ້ ເຮົາກະຮູ້ໄດ້ເດ້ວ່າບັນຍາກາດຂອງເມືອງນີ້ເປັນແນວໃດ. ເບິ່ງສາຍຕອກສາຍທາງເຮົາກະຮູ້ແຫຼະ ສ່ຳໄດ້ໄປເອງເລີຍນະ ຄັນເບິ່ງຄລິບນີ້ນະທ່ານຜູ້ຊົມ. ຖ່າຍລົງໃຫ້ເບິ່ງເລີຍນີ້ ສຸດທາງເລີຍ ວ່າບັນຍາກາດສຸດທາງເປັນແນວໃດນະ. ນີ້ ອັນນີ້ຄືຜູ້ກ່ຽວນີ້ຖ່າຍໃຫ້ເບິ່ງເນາະ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ນີ້ ໂອ້ ເຮືອນຊານບ້ານແປນຕິດໆກັນຢູ່ເດ້ ເພາະມັນເຂົ້າເທດສະບານແລ້ວເດ້ນີ້ ເທດສະບານແລ້ວນີ້. ໂອ້ຍ ບັນຍາກາດນີ້ ສົດໆ ບັນຍາກາດທ່ານຜູ້ຊົມເອີຍ ຖ່າຍໃຫ້ເບິ່ງສົດໆເລີຍນີ້. ນີ້ ອັນນີ້ກະວັດເອງນີ້ ວັດນີ້ກະກຳລັງສ້າງສາ ງາມໆ. ຕົ້ນຄູນ ຕົ້ນຄູນ ຕົ້ນອິນທີ ທ່ານຜູ້ຊົມ ນີ້ ສຸດທາງເດ້ ດອກໄມ້ນີ້ກະງາມເດ້ ຕົ້ນໝາກມ່ວງກະຫຼາຍ. ຫຼຽວໄປຫຼຽວມາລະເຫັນຕະຫຼອດດອກ ຕົ້ນໝາກໄມ້ຕອກນີ້ ປະດັບປະດາແບບນີ້ໃຫ້ມັນຮົ່ມຕໍ່ໜ້າເຮືອນເຂົາ ຕໍ່ໜ້າເຮືອນ ຕໍ່ໜ້າຊານ ທ່ານຜູ້ຊົມ. ນີ້ ກຳແພງວັດ ອັນນີ້ກະງາມ ວັດນີ້ກະ ໂອ້ ງາມຫຼາຍວັດນີ້ ກຳລັງເຮັດບຸນຕິ. ອັນນີ້ກະປ້ຳນ້ຳໝອກນ້ຳມັນ ທ່ານຜູ້ຊົມ ນີ້. ໂອ້ ເມືອງໄຊທານີນີ້ ເຮົາເບິ່ງໜ້ອຍໜຶ່ງນີ້ ໃຫຍ່ເດ້ທ່ານຜູ້ຊົມ ໃຫຍ່ພໍສົມຄວນ. ມັນໄປຕາມສາຍທາງເລີຍນີ້ ນີ້ໄປຕາມສາຍທາງເລີຍເດ້. ເຮົາມາແຕ່ສະຫວັນ ເຮົາຕ້ອງຜ່ານເມືອງໄຊທານີ. ນີ້ໂຮງຮຽນ ອາຄານບ້ານແປນ ເບິ່ງຄວາມງາມຂອງແຕ່ລະຈຸດແຕ່ລະບ່ອນຂອງເມືອງໄຊທານີ ທ່ານຜູ້ຊົມ. ນີ້ ຮ້ານຄ້າຮ້ານຂາຍ ນີ້ ຕະຫຼາດຕິນີ້ ນີ້ມີໝົດຄົບວົງຈອນ. ຮ້ານຄ້າຮ້ານຂາຍ ຂາຍຢອກຂາຍຢາ ຂາຍຫຍັງ ສຳມະປິກັນ. ນີ້ ລົດກະຊິຫຼາຍເຂົ້າໄດ໋ ມັນຊິເຂົ້າມາໃນເມືອງແລ້ວແຮ່ງຫຼາຍລົດນີ້. ນີ້ ຮູ້ສຶກວ່າລົດຫຼາຍແລ້ວ ເລີ່ມຫຼາຍເຂົ້າ ແຕ່ອອກໄປນອກໆຕອນກີ້ນີ້ຍັງບໍ່ຫຼາຍ. ອັນນີ້ເຮົາເຂົ້າມາໃນເມືອງແລ້ວນີ້ ຢາກວ່າໃຈກາງເມືອງໄຊທານີກວ່າຈັກນີ້ ລົດເລີ່ມຫຼາຍເຂົ້າແລ້ວ. ນີ້ໆ ກຳແພງງາມໆ ກຳແພງບໍລິສັດ ກຳແພງບໍລິສັດ. ອັນນີ້ກະເຮືອນປະຊາຊົນຕິ ແມ່ນບໍ່ ຫຼືວ່າບໍລິສັດ? ໂກດັງ ທ່ານຜູ້ຊົມ ໂກດັງ. ຕໍ່ມາກະປ້ຳນ້ຳມັນ ປ້ຳນ້ຳມັນນີ້ຂຽວວະ ຂຽວຄັກ. ບໍລິສັດກະຫຼາຍເນາະ ເຂົ້າມານີ້ຫຼາຍໆລະ ເມືອງໄຊທານີເລີ່ມຫຼາຍແລ້ວນີ້ ເລີ່ມໃຫຍ່ລະ ບໍລິສັດກະເລີ່ມຫຼາຍ ເລີ່ມໃຫຍ່ລະ ບໍລິສັດ. ເລາະຊົມໄປເລາະຊົມມານີ້ ບັນຍາກາດອ້ອມໆ. ອັນນີ້ແມ່ນຫຍັງນີ້ທ່ານຜູ້ຊົມ? ການຄ້າວຽງຈັນທ່ານຜູ້ຊົມ. ໂອ້ ມີປະຕູໂຂງໃຫຍ່ເນາະ ຕະຫຼາດອີກ. ບັນຍາກາດນີ້ ການສັນຈອນໄປມາ ການສົ່ງສິນຄ້າກະເຫັນຫຼາຍແລ້ວເດ້. ຮ້ານຄ້າຮ້ານຂາຍກະເລີ່ມຫຼາຍ ເລີ່ມ ເອີ້ນວ່າເລີ່ມແໜ້ນໜາແລ້ວນະ. ເຂົ້າມາຮອດໃຈກາງເມືອງເຂົາ ແຮ່ງແໜ້ນໜາເຂົ້າໄປ. ອັນນີ້ປ້ຳນ້ຳມັນ ປ້ຳນ້ຳມັນ ຮ້ານຄ້າຮ້ານຂາຍນີ້ ບັນຍາກາດອ້ອມໆ ຕະຫຼາດກະມີເດ້ນີ້ ຕະຫຼາດ ຕະຫຼາດຕິນີ້ ນີ້. ໂອ້ ຮ້ານຄ້າຮ້ານຂາຍກະຫຼາຍ ມັນເລີ່ມເຂົ້າໃຈກາງເມືອງແລ້ວນີ້ ຫຼືວ່າໃຈກາງເມືອງວະ ຍັງບໍ່ຮູ້ເດີ ຫຼືວ່າເຂົ້າແລ້ວກະບໍ່ຈັກ. ແຖວບ້ານພອກ ບ້ານພ້າວ ບ້ານໄຜ່ ແຖວນີ້ແຫຼະວະ ອັນນີ້ນະ ແຖວບ້ານພອກ ບ້ານໄຜ່ບໍ່ ຫຼືວ່າໃສນີ້? ນີ້ບັນຍາກາດ ໂອ້ ສາຍທາງ ສາຍທາງນີ້ ບັນຍາກາດຊິປະມານນີ້ເນາະທ່ານຜູ້ຊົມເນາະ ເຫັນບໍ່? ປ້ຳ ປຕທ ບໍ່ນີ້ ຫຼືວ່າປ້ຳນ້ຳມັນ ນີ້ແຫຼະ. ເຂົ້າແລ້ວນີ້ ເຂົ້າໃຈກາງເມືອງໄຊທານີແຫຼະ ເບິ່ງນີ້ ຫົນທາງມັນຊິແບບນີ້ແຫຼະເດ້. ນີ້ໆ ເປັນແບບນີ້ຫັ້ນນະ ຊ່ວງຊິໃຈກາງເມືອງແລ້ວທ່ານຜູ້ຊົມເອີຍ. ໃຈກາງເມືອງແລ້ວ ໃຈກາງເມືອງໄຊທານີແລ້ວນີ້ ຊິເຂົ້າສູ່ນະຄອນຫຼວງແລ້ວໄດ໋ນີ້ ໜ້ອຍໜຶ່ງກໍຮອດແລ້ວ ເບິ່ງຊ່ວງນີ້ ເບິ່ງນຳກັນນີ້ທ່ານຜູ້ຊົມ. ຖ້າວ່າຜູ້ໃດບໍ່ເຄີຍມາຫັ້ນນະ ເບິ່ງເດີທ່ານຜູ້ຊົມ ເບິ່ງໃນໂທລະສັບນີ້ກໍໄດ້ແຫຼະນີ້. ຄລິບລຽວໆເລີຍເດ້ນີ້ ຖ່າຍຍາວໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເລີຍ. ອັນນີ້ຄືເມືອງໄຊທານີທ່ານຜູ້ຊົມ. ຖ້າເຮົາມາແຕ່ສະຫວັນບໍ່ນີ້ ເຮົາຊິເຂົ້ານະຄອນຫຼວງ ເຮົາຕ້ອງຮອດເມືອງໄຊທານີກ່ອນເລີຍ ເປັນຕຳອິດເລີຍນະທ່ານຜູ້ຊົມ. ນີ້ກໍຊິຖ່າຍໃຫ້ເບິ່ງຊ່ຳນີ້ກ່ອນເນາະ ຕໍ່ຄລິບໃໝ່ເດີທ່ານຜູ້ຊົມເດີ.